ອົາຜົວແລ້ວ? ຍັງ. ຍັງ. ໂອ້ ສະແດງວ່າເປັນຜູ້ສາວເດ້ ຍັງໂສດ ໂສດ ຍັງໂສດ. ໂອ້ຍ ບ້ານວັດ ໂອກາດລ້ານວິວ. ນ້ຳໝອກ ຍັງໜາວ ເຂດບົວລະພານີ້ຍັງໜາວ. ເບິ່ງນ້ຳໝອກເຕັມເລີຍ. ອັນນີ້ຫາກະ 7 ໂມງຫຍັງ ອາກາດຍັງໜາວຢູ່. ນີ້ແຫຼະແບບວິຖີຊີວິດຄົນຫ່າງໄກຕົວເມືອງ. ມາເບິ່ງຕໍ່ທາງນີ້. ນີ້ຄວາຍ. ມັນນຳມາ. ແບບປະສົມປະສານອັນນີ້ ໜຶ່ງສອງ ໜຶ່ງສອງ. ໄກ່ຫຼາຍເນາະ. ບົດກະໝຸ່ນເຊີຍເນາະ. ເບິ່ງພີ່ນ້ອງ ຕຳເຂົ້າເພື່ອຊິໄດ້ບໍ່ແມ່ນງ່າຍ ຕ້ອງໃຊ້ເວລາ. ນີ້ ມັນຢາກເຮັດແນວໃດນີ້? ໂອ້ ມັນຢາກເຂົ້າກ້ອງເດ້ນີ້. ໂອ້ ທຳມະດາ ໂອ້ ໂອ້ ມັນກໍຢາກເຂົ້າກ້ອງເນາະ ເລິກ. ສົງໄສຊິແມ່ນໜາວແລ້ວແນວນີ້ ຈຸ່ມດຽວ. ໂອ້ ໄດ້ລູກເລີຍເນາະ. ບໍ່ແມ່ນຜູ້ສາວແລ້ວມີລູກ. ເອົາ ບັນຍາກາດຕອນເຊົ້າບ້ານວັດ. ນີ້ກໍເປັນມື້ທີສີ່ເນາະ ທີ່ວ່າທີມງານຂອງພວກເຮົາລົງມາເຮັດວຽກ. ມື້ອື່ນຈະໄດ້ເດີນທາງກັບ. ອັນນີ້ເຮືອນປະຊາຊົນບ້ານ ອັນນີ້ບ້ານວັດລະ ທັງໝົດລະມີຢູ່ເທົ່າໃດ 30 ປາຍຫຼັງຄາເຮືອນ. ຕຳເຂົ້າບໍ່ນີ້? ໂອ້ ຊິແລກແລ້ວ ເບິ່ງດູ. ໂອ້ ສາວນ້ອຍກໍມາຕຳເຂົ້າເນາະ. ຜູ້ສາວຕຳ ມື້ໜຶ່ງຕຳຈັກເທື່ອ? ເບາະ ເທື່ອດຽວ ຕຳຕອນເຊົ້າລະແລ້ວ. ຕອນແລງລະບໍ່ໄດ້ຕຳເນາະ ເພາະວ່າຕຳມື້ລະເທື່ອ. ອັນນີ້ຜູ້ສາວ ຜູ້ສາວບ້ານວັດງາມໃດ໋ ມີແຕ່ຜູ້ງາມໆ ຕຳໂລດ. ຄົນນ້ອຍເພິ່ນກໍຕຳເຂົ້າເດ້. ອັນນີ້ໂຕທີ່ວ່າຕຳແລ້ວນະ. ຕຳແລ້ວ ປະມານນີ້. ເພິ່ນວ່າຕຳມື້ໜຶ່ງລະເຕັມກະຕ່ານີ້ ຈັ່ງກຸ້ມ ກຸ້ມຮອດແລງເນາະ ກຸ້ມຮອດແລງ ແລງລະມື້ອື່ນເຊົ້າ. ສາວເພິ່ນຕຳເຂົ້າ ກຳລັງຂົດຂ້ຽວ. ເອົາຜົວແລ້ວ? ຍັງ. ເອົາຜົວແລ້ວ? ຍັງ. ຍັງ. ໂອ້ ສະແດງວ່າເປັນຜູ້ສາວເດ້ ຍັງໂສດ ໂສດ ຍັງໂສດ. ມັນເມື່ອແຫຼະ. ໂສດບໍ? ໜ້າກະໂສດເນາະ. ບໍ່ຈັກໄດ້ເອົາບໍ ຜູ້ບ່າວອັນລະເບີດຫະ? ມີຜູ້ໜຶ່ງໄດ້ໂສດເດ້ ທີມງານໄທເຮົາ. ບໍ່ກ້າຈີບ. ບໍ່ກ້າຈີບ. ໂອ້ຍ ຊິບອກເພິ່ນມາຈີບຊະ. ໂອ້ ຈັກໜ້ອຍຊິໄປນຳກ່ອນ ໄປນຳມາຈີບ. ເອົາໃຫ້ເພິ່ນຢູ່ນີ້ເລີຍນະ ເພິ່ນຢູ່ນີ້ເລີຍ. ເພິ່ນມັກໄດ້ເຮັດສວນ ໄດ້ເຮັດໄຮ່ນີ້ ເກັ່ງໄດ້ໝໍນັ້ນ ຕ້ອງເຮັດໄຮ່ເຮັດສວນ. ອັນດັບໜຶ່ງເລີຍ ມັນວ່າ ໂອ້ ມັກແລ້ວຊີວິດແບບນີ້ ມັນວ່າ ຕຳເຂົ້າໄດ້ແຮງຄັກແລ້ວ ມັນວ່າ. ຂຶ້ນພູກໍເກັ່ງເດ້ ໝໍຢູ່ ຄົນຢູ່ວຽງຈັນດອກໝໍນະ ໜ້າຕາດີໆກວ່າໝູ່ດອກ. ເບິ່ງໂລດ ເບິ່ງຊິໄປນຳມາເດີ. ຢູ່ເຮືອນ ຢູ່ກັບໃຜ? ຢູ່ເຮືອນ ຢູ່ນຳນ້ອງ ນຳນ້ອງເນາະ. ຊິເອົາຜູ້ບ່າວມາຈີບກ່ອນ ຜູ້ບ່າວກໍບໍ່ໄດ້ໄປໃສມື້ນີ້ ໄດ້ຕິມາຈີບນີ້. ເອົາຜູ້ບ່າວມາຫຼິ້ນນຳນີ້ນະ. ເອື້ອຍມັນເອົາຜົວແລ້ວ. ເອື້ອຍມັນເອົາຜົວແຫຼະ. ເອົາຜົວຄົນບ້ານໃດ? ບ້ານຈະແລດ. ບ້ານຈະແລດ. ເຈົ້າຈັກປີແລ້ວເຈົ້າ? 14. 14. ໂອ້ ຄົນທາງນີ້ລະ 14 ປີເຂົາກໍເອົາຜົວບໍ? ຄັນວ່າມີຜູ້ມັກເອົາບໍ? ບາງຄົນເຂົາໄປເຮັດວຽກນະ. ບໍ່ ຄັນວ່າມີຜູ້ມັກລະ 14 ກໍເອົາເລີຍບໍ? ດຽວຮັບບໍ່ໄດ້. ຮະ? ເອົາເລີຍເນາະ ຄັນວ່າມີຜູ້ຖືກໃຈຫະ ຮອດ 14 ກໍເອົາ. ບໍ່ເອົາແລ້ວ ແບບບໍ່ຮູ້ປະສົບການເຮັດວຽກນະ. ແບບ ເອື້ອຍມັນສອງຄົນແຫຼະ. ເອື້ອຍສອງຄົນ. ໄປເອົາຜົວລະໄປຢູ່ນຳຜົວບໍ ຄົນທາງນີ້? ແມ່ນ. ອໍ ຊັ້ນ ຄັນເອົາກັບໝໍນັ້ນລະຊິໄດ້ເມືອຢູ່ພຸ້ນແຫຼະຊະ. ເອົາກັບພະນັກງານກ່ອນແລ້ວກໍຕ້ອງໄດ້ເມືອຢູ່ພຸ້ນ. ກໍດຽວວ່າໝໍນັ້ນຢາກມາຢູ່ທາງນີ້ເດ້ ກໍໄດ້ບໍ? ເອົາບໍ່ໄດ້ແຫຼະ. ເອົາ ບໍ່ໄດ້. ເອົ້າ ຄັນເອົາແລ້ວ ແບບວ່າມັນຢາກມາຢູ່ທາງນີ້ ມັນມັກເຮັດໄຮ່ເດ້. ໂອ້ ບໍ່ໄດ້ເນາະແນວນະ ສະແດງວ່າໄດ້ມາຢູ່ວຽງເດ້ຊະ. ມັນກໍຄິດຮອດນ້ອງມັນ. ເອີ ເຮັດຮອດນ້ອງກໍຢູ່ນີ້ຊະ ບໍ່ເອົາເມືອວຽງ. ເອົາ ຢອກຜູ້ສາວເພິ່ນ ສາວບ້ານວັດເດີ. ບົດດຽວຊິເຕັມຖົງແລ້ວພີ່ນ້ອງ ຊາມຊິເອົາຜັກກູດເນາະ. ນີ້ ມັດດຽວໜຶ່ງ ທຳມະຊາດລ້ວນໆ. ໂອ້ ເຕັມຖົງແລ້ວ. ນະ ຜູ້ສາວມາເກັບຜັກກູດ ເພິ່ນວ່າຫຼາຍໂພດລະ ບໍ່ອຶດເພິ່ນວ່າ ບ້ານເພິ່ນເອງເພິ່ນວ່າບໍ່ອຶດ. ຊາມຊິເອົາ ນີ້ ຜັກກູດ ນີ້. ຄັກເນາະ ໄດ້ແບບນີ້ຢູ່ໃກ້ໆເມືອງເດ້. ເອີ ໃກ້ເມືອງໄຄເດ້ ຄັນໃກ້ເມືອງກໍບໍ່ອອກຮອດຍອດພຸ້ນແຫຼະ. ເອີ ຫຼາຍຄົນເອົາ ຄົນເກັບຫຼາຍມັນກໍບໍ່ອອກຮອດຍອດພຸ້ນລະ ໂພດລະ. ອັນໃດກໍເປັນອັນນີ້ໝົດ ຄັນຢູ່ໃນເມືອງລະ. ບໍ່ໄດ້ເປັນລາຄາໝົດຢູ່ເມືອງຫັ້ນ. ເກັບຜັກກູດປະມານ 10 ນາທີກໍໄດ້ປະມານສາມຖົງລະພໍ ມື້ໜ້າຈັ່ງມາເກັບໃໝ່ເພິ່ນວ່າ ເອົາສ່ຳກິນລະຢ່າ. ນີ້ສາວນ້ອຍມາເກັບຜັກກູດຊ່ອຍ. ສາວມາອາບນ້ຳນະ ວ່າຍນ້ຳນະ. ໂອ້ຍ ບ້ານວັດ. ເອົາ ຢູ່ນຳບ້ານຫຼາຍມື້ກໍກາຍເປັນຄົນບ້ານເຂົາໄດ້ບາດນີ້ ກາຍເປັນບ້ານເຂົາເຈົ້າໄດ້. ວິຖີຊີວິດກໍຄືກັນເລີຍໄດ້ບາດນີ້ ຕ້ອງໄດ້ເຮັດ ອັນດຽວກັນເລີຍ ຍົກມືຄືກັນເລີຍ. ປັບບັກສິບ ຕົກໝູ່ກາເປັນກາ ຕົກໝູ່ແຮງເປັນແຮງແຫຼະ ອັນນີ້ແຫຼະເພິ່ນເອີ້ນວ່າ ພີ່ນ້ອງເອີຍ ຢູ່ໃສກໍເປັນຄົນພື້ນຖານຢູ່ຫັ້ນ ຄົນເຮົາ. ຍອດ ສຸດຍອດ ສຸດຍອດຫຼາຍ.